ສະບາຍດີທຸກຄົນ, ມື້ນີ້ກະອອກມາກົນມັນຄືເກົ່າທຸກຄົນ. ກົນມື້ວານນີ້ກະໄດ້ແຖວດຽວທຸກຄົນເອີຍ. ນີ້ແຫຼະ ກົນມື້ວານນີ້ແຖວຕົວນີ້ ພໍດີເຮັດທາງລົດໄຖ. ນີ້ແຫຼະ ມື້ນີ້ກະອອກມາກົນມັນຄືເກົ່າ, ແຕ່ວ່າມັນນີ້ມີສອງພັງພີ່ນ້ອງ ສອງພັງ. ອັນນີ້ແມ່ນ ເຮົາປູກເດືອນ 5 ທຸກຄົນ. ມັນເດືອນ 5 ແຕ່ວ່າເຮົາກົນແຖວດຽວ ພໍດີເຮັດທາງລົດໄຖ ເຂົ້າໄປກົນມັນຢູ່ໃນພຸ້ນ ມີສອງພັງ. ກົນມື້ວານນີ້ກະໄດ້ເງິນ 500,000 ທຸກຄົນເອີຍ. ກະພໍໄດ້ແກ້ໄຂຢູ່ຄອບຄົວ. ນີ້ແຫຼະ ມື້ນີ້ກະຊິອອກມາກົນຝັ່ງນີ້ອີກທຸກຄົນ, ເພາະວ່າຝັ່ງນີ້ເຮົາບໍ່ໄດ້ເຮັດຮົ້ວ. ນີ້ແມ່ນມັນອາຍຸ 6 ເດືອນທຸກຄົນເອີຍ. ນີ້ແຫຼະ ກຳລັງຕັດລຳມັນ, ຕັດແລ້ວເຮົາກະກົນເລີຍ. ມີສອງພັງ, ພັງນີ້ແມ່ນເຮົາບໍ່ໄດ້ເຮັດຮົ້ວ ກະຢ້ານງົວຄວາຍເຂົ້າ. ພັງນີ້ເຮົາເຮັດຮົ້ວແລ້ວ, ພັງນີ້ກົນຕຳຫຼັງ. ເຮົາເຮັດຮົ້ວລຽບຮ້ອຍແລ້ວພັງນີ້. ນີ້ແຫຼະແມ່ນສວນມັນຂອງເຮົາ. ຍັງຫຼາຍທຸກຄົນເອີຍ, ພຸ້ນຮອດພຸ້ນເລີຍ ຮອດແຄມຢາງພາລາ ບໍລິສັດພຸ້ນເລີຍ ສວນມັນເຮົາ. ອັນນີ້ກະຮອດ ມາທຸກຄົນ ຕິດຕາມເບິ່ງນຳກັນເລີຍວ່າຮົ້ວມັນໃຫຍ່ສ່ຳໃດ. ມັນອາຍຸ 6 ເດືອນ. ເອົາລະທຸກຄົນ ນີ້ແຫຼະມັນອາຍຸ 6 ເດືອນທຸກຄົນເອີຍ. ໃຫຍ່ສ່ຳໃດ ນີ້ທຸກຄົນ ສ່ຳນີ້ແຫຼະ ມັນອາຍຸ 6 ເດືອນ. ນີ້ແມ່ນສາຍພັນຫວຽດທຸກຄົນເອີຍ. ມັນມີສອງພັນ ຕົວນີ້ສາຍພັນຫວຽດ ຝັ່ງນັ້ນຄືສາຍພັນໄທ. ນີ້ສາຍພັນຫວຽດ ນີ້ແຫຼະສາຍພັນຫວຽດ ສີຂາວໆ ທຸກຄົນເອີຍ. ສາຍພັນໄທກະສີແດງ.ແຕ່ວ່າເຮົາກົນງ່າຍ ສາຍພັນຫວຽດນີ້ເຮົາກົນງ່າຍທຸກຄົນ. ລຳມັນນີ້ໜຽວ ບໍ່ຢາກຫັກປານໃດ. ນີ້ກະປູກປົນກັນເລີຍທຸກຄົນເອີຍ ມີພັນໄທແດ່ ແລ້ວກະພັນຫວຽດແດ່. ນີ້ທຸກຄົນ ມັນອາຍຸ 6 ເດືອນ ນີ້ແຫຼະ ປະມານນີ້ແຫຼະ ໃຫຍ່ທຸກຄົນ. ມື້ນີ້ກະອອກມາກົນມັນຄືເກົ່າທຸກຄົນເອີຍ ແດດແຮງມື້ນີ້. ນີ້ແຫຼະ ມັນຂອງເຮົາກໍປະມານອາຍຸ 6 ເດືອນທຸກຄົນເອີຍ ແຕ່ໃຫຍ່ພໍສົມຄວນຢູ່. ນີ້ແຫຼະມັນຂອງເຮົາ ຄົນເອີຍ. ຫາກະກົນໄດ້ສອງມື. ມື້ນີ້ກໍຈັກຊິໄດ້ຫຼາຍສ່ຳໃດ. ນີ້ແຫຼະ ຍັງບໍ່ຕັດທຸກຄົນເອີຍ ຕັດແລ້ວເຮົາກໍໃສ່ກະສອບເລີຍ. ແຕ່ວ່າຍັງບໍ່ເຕັມປີທຸກຄົນເອີຍ ບໍ່ຮອດປີ. ຖ້າວ່າຮອດປີກໍໃຫຍ່ກວ່ານີ້. ອັນນີ້ຫາກໍໄດ້ 6 ເດືອນ ໄດ້ສ່ຳນີ້ແຫຼະ ໂອ້ ຖືວ່າໂອເຄແຫຼະ. ລຳມັນກໍບໍ່ໄດ້ໃຫຍ່ທຸກຄົນເອີຍ ນີ້ແຫຼະ ບໍ່ໄດ້ໃຫຍ່ ບໍ່ໄດ້ສູງ ເຕ້ຍ ແຕ່ວ່າຫົວໃຫຍ່ ຫົວດົກ. ນີ້ແຫຼະມັນຂອງເຮົາ. ປູກກໍບໍ່ໄດ້ໄຖທຸກຄົນເອີຍ ແຕ່ວ່າເປັນຫົວດີດີ ນີ້ທຸກຄົນ. ເພາະວ່າດິນຕົວນີ້ຫັ້ນ ຫາກໍໄດ້ປູກປີແລກທຸກຄົນເອີຍ. ຖ້າວ່າໄດ້ປູກສອງເທື່ອກໍບໍ່ງາມແລ້ວ. ອັນນີ້ຫາກໍປີແລກ ຖາງ ແລ້ວກໍເຮົາຖາງແລ້ວເຮົາກໍຈູດ ຈູດລະເຮົາປູກເລີຍທຸກຄົນເອີຍ. ນີ້ແຫຼະ ປະມານນີ້ແຫຼະ ສວນຂອງເຮົາ. ກວ້າງທຸກຄົນເອີຍ ພຸ້ນ ຮອດລຸ່ມພຸ້ນ. ເປັນຫົວດົກທຸກຄົນ ຫົວໃຫຍ່ ນີ້ທຸກຄົນເອີຍ. ວ້າ ຄັກໆໆໆ ປີນີ້ ແຕ່ວ່າລາຄາມັນຕ່ຳທຸກຄົນເອີຍ. ມັນບໍ່ມີລາຄາ ກິໂລລະ 1050 ກີບ. ເຂົາເຈົ້າເພິ່ນຊື້ບໍ່ຄືກັນທຸກຄົນເອີຍ ບາງບ່ອນກະໂລລະ 1000 ບາງບ່ອນກະໂລ 1050 ກີບ. ແບບວ່າເຮົາຂາຍຍ່ອຍ ບໍ່ໄດ້ຂາຍຢູ່ບໍລິສັດ ຢູ່ໂຮງງານ ເຮົາບໍ່ມີລົດທຸກຄົນເອີຍ ຂາຍຍ່ອຍແບບນີ້ແຫຼະ. ນີ້ສວນມັນຂອງເຮົາ. ແດດແຮງມື້ນີ້ກໍໄດ້. ນີ້ທຸກຄົນ ມັນອາຍຸ 6 ເດືອນ ແຕ່ວ່າຫົວໃຫຍ່ສ່ຳນີ້ກໍຄືວ່າໂອເຄຢູ່ ພໍສົມຄວນຢູ່. ນີ້ກະຂໍລາ FC ທຸກໆຄົນໄດ້ມາເບິ່ງມາຊົມຄລິບຂອງບ່າວງຸ້ຍ ກະກົດໄລ້ກົດແຊເພື່ອຈະໄດ້ກຳລັງໃຈອັບເດດຄລິບຕໍ່ໄປພີ່ນ້ອງ. ເອົາລະທຸກຄົນ ຫຼັງຈາກເຮົາຕັດແລ້ວ ເຮົາກະໃສ່ກະສອບເລີຍ ໃສ່ກະສອບເລີຍ ກະເຮົາຊິໄດ້ແບກອີກທຸກຄົນເອີຍ ແບກຂຶ້ນລົດໄຖ. ນີ້ກຳລັງໃສ່ກະສອບ. ນີ້ເຮົາຕັດແລ້ວແລ້ວທຸກຄົນເອີຍ ຕັດແລ້ວເຮົາກໍໃສ່ກະສອບເລີຍ. ນີ້ແຫຼະ ໃສ່ກະສອບ ແລ້ວເຮົາກໍໄປຂາຍຢູ່ໂຮງງານເລີຍທຸກຄົນເອີຍ.